ນົກຊິໄດ້ບຸນບໍ່ ຫຼືວ່າບ່າວຝົນກໍບໍ່ຮູ້ນະ ນົກກໍໄດ້ ບາງເທື່ອບ່າວຝົນກໍໄດ້ບຸນຄືກັນ. ຖືວ່າຄັ້ງແລກຂອງບ່າວຝົນນະພີ່ນ້ອງ ດຽວບ່າວຝົນກໍຊິປ່ອຍ ອະທິຖານກ່ອນ. ມື້ນີ້ກໍມາປ່ອຍນົກເດີ ສາທຸ ປ່ອຍແລ້ວກໍບໍ່ໃຫ້ເຂົາມາຈັບອີກ ບໍ່ໃຫ້ຈັບໄດ້ອີກ ໜີບິນໄປໄກໆ ບ່ອນໃດທີ່ວ່າບິນແລ້ວມັນບໍ່ຖືກຈັບຫັ້ນນະ ເວົ້າງ່າຍໆຊະເນາະ ມືກ້ອງ. ໂອເຄ ຄູ່ໜຶ່ງເນາະ ສອງຜົວເມຍ ໄປບິນເລີຍ ພຸ້ນ ເບິ່ງນົກ ອັນນີ້ນີ້ ນົກກະຈິບບໍ່ ນົກກະປີດບໍ່ ບໍ່ຮູ້ຄືກັນ ຈັກ ທີນີ້ເອົາໄປຄືນເຈົ້າຂອງພຸ້ນລະ ດຽວຂາລົງບ່າວຝົນຊິຄືນ. ຄູ່ໜຶ່ງກໍປະມານ 100 ບາດ ປະມານນີ້ ຄູ່ໜຶ່ງກໍປະມານ 100 ບາດ ປະມານນີ້ແຫຼະ ຕົວຜູ້ກັບຕົວເມຍ. ທຸກຄົນກໍໄດ້ປ່ອຍໃຫ້ເພິ່ນລະ ສາທຸ. ເປັນຫີນເນາະ ເປັນພະລານຫີນ ແຕ່ກໍຍັງມີກົກໝາກມ່ວງ ໝາກມ່ວງປ່າ ກົກບັກໃຫຍ່ພຸ້ນແຫຼະເນາະ ໂຈເນາະ ໝາກມ່ວງເນາະນີ້ເນາະ ກໍຍັງມີກົກໝາກໄມ້ຢູ່ເນາະ ຄືວ່າເປັນຫີນເບິດ. ນີ້ໝາກມີ້ຫຍັງກໍມີເບິດ ຫຼືວ່າໝາກຂະໜຸ່ນແມ່ຍາຍປິກຕົວນີ້. ໂອເຄ ພໍ່ພີ່ນ້ອງ ຕັດພາບມາທີ່ບ່າວຝົນເນາະ ມື້ນີ້ບ່າວຝົນກໍໄດ້ເດີນທາງມາທາງຕ່າງແຂວງເນາະ ແຂວງຈຳປາສັກ ມາສົ່ງໝູ່ ຫຼືວ່າເພື່ອນນີ້ແຫຼະ ມາເຮັດວຽກກໍ່ສ້າງຢູ່ນີ້ ຢູ່ແຂວງນີ້ເນາະພີ່ນ້ອງ ແລ້ວກໍໄດ້ຖືໂອກາດນີ້ມາແວ່ຫຼິ້ນວັດພູ ຫຼືວ່າປາສາດຫີນວັດພູ ແຂວງຈຳປາສັກເນາະພີ່ນ້ອງ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ວ່າຢູ່ໃນ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ບ່າວຝົນໄປສົ່ງໝູ່ ແລ້ວກໍໄດ້ແວ່ມາຫຼິ້ນວັດພູເນາະ ຫຼືປາສາດຫີນວັດພູ ເປັນສະຖານທີ່ສຳຄັນ ຫຼືວ່າເປັນສະຖານທີ່ໜຶ່ງ ເປັນສະຖານທີ່ ຫຼືວ່າເປັນເມືອງມໍລະດົກໂລກເນາະ ສະຖານທີ່ຂຶ້ນກັບມໍລະດົກໂລກ. ຈັກຊິເວົ້ານຳບ່າວຝົນກໍປະມານນັ້ນແຫຼະ ແຕ່ວ່າຕິດມໍລະດົກໂລກເນາະ ສະຖານທີ່ແຫ່ງນີ້ເປັນວັດພູ. ດຽວເປັນຈັ່ງໃດບ່າວຝົນກໍຊິຖ່າຍໃຫ້ເບິ່ງເນາະ ເພາະບ່າວຝົນກໍບໍ່ຈັກຊິເວົ້າເນາະ ມີແຕ່ວ່າຊິຖ່າຍໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມນຳກັນ. ມີແຕ່ວ່າໄປເບິ່ງເນາະ ໄປພີ່ນ້ອງ ບ່າວຝົນກໍຊິຍ່າງ ທາງນີ້ຈະເປັນໜອງ ໜອງບູຮານປະມານນີ້ແຫຼະເພິ່ນເອີ້ນ ພຸ້ນ ໄປພຸ້ນລະ ໂອ້ ຈົນສຸດພຸ້ນລະ ຄັນວ່າຊິຂຶ້ນພຸ້ນແຫຼະ ຈົນຮອດຈ້ຳພູພຸ້ນລະ ພູປາກປາສັກເນາະ. ທາງນີ້ກໍກະກຽມ ມໍ່ໆຊິຮອດເທດສະການບຸນວັດພູ ພຸ້ນແຫຼະ ຍ່າງໄປພຸ້ນລະ. ເປັນເມືອງເກົ່າແກ່ ເປັນເມືອງມໍລະດົກໂລກເນາະ ຫຼືວ່າສະຖານທີ່ຂຶ້ນກັບມໍລະດົກໂລກ. ບ່າວຝົນເວົ້າຜິດກໍຂໍໂທດຂໍອະໄພ. ໄປພີ່ນ້ອງ ເດີນທາງໄປ ຢາກເຫັນເຈົ້າແມ່ນາຄີເດ້ ຄຳແກ້ວ. ພີ້ແຫຼະສະຖານທີ່ ເປັນແຫຼ່ງທ່ອງທ່ຽວໜຶ່ງ ທາງພາກໃຕ້ຂອງ ສປປ ລາວເນາະພີ່ນ້ອງ. ປາໂທ້ ເປັນເນື້ອຫີນ. ໂອ້ຍ ໂອ້ເນາະ ງາມ ງາມ. ໂອ້ ຂຶ້ນເຕັມໄປດ້ວຍ ອັນນີ້ແຫຼະ ກົກຈຳປາເນາະພີ່ນ້ອງ ກົກຈຳປາປ່າ. ທີ່ນີ້ເພິ່ນຈະເອີ້ນວ່າໂຮງທ້າວ ບໍ່ແມ່ນ ນີ້ໂຮງທ້າວ ທາງນີ້ໂຮງນາງ. ພຸ້ນແຫຼະ ຢູ່ເທິງພຸ້ນ ສຸດພຸ້ນ ແຕ່ບ່າວຝົນກະບໍ່ໄດ້ຂຶ້ນໄປເບິ່ງເນາະ. າະວ່າຄາວຽກຍັງຊິໄດ້ເມືອອີກ ຊ້ຳເມືອຮອດບ້ານ. ໂອ້ໂທ້. ບໍ່ຮູ້ວ່າເພິ່ນສ້າງປີໃດ ຄົນສະໄໝບູຮານບໍ່ ຫຼືວ່າຄົນປັດຈຸບັນ? ບໍ່ແມ່ນຄົນປັດຈຸບັນດອກ ໜ້າຈະແມ່ນຄົນພຸ້ນແຫຼະ ສະໄໝພຸ້ນລະ. ປາໂທ້ ບໍ່ຈັກຊິເວົ້າຫຍັງເນາະ ບ່າວຝົນກໍມີແຕ່ຖ່າຍໃຫ້ເບິ່ງນີ້ແຫຼະ. ຜູ້ໃດຢາກມາຫຼິ້ນມາທ່ຽວ ກໍສາມາດມາເບິ່ງມາທ່ຽວເນາະ ວັດພູຈຳປາສັກ ປາສາດຫີນ. ໂອ້ ໂຢ ມຶງກໍວ່າຈາກກະທານກໍມາເວົ້າສູ່ຜູ້ຟັງຕໍ່ ຄັນຊວນເຂົາວ່າຈະຮ້າຍກວ່າ ທາງນີ້ຈະເປັນຄົນໄທເນາະ ມາທ່ຽວນີ້ສາມຄົນ. ຄົນໄທບໍ່ພວກເຈົ້າ? ເປັນຄົນໄທບ້ານ. ໄທບ້ານ. ປາໂທ້ ນັກທ່ອງທ່ຽວຖືວ່າຫຼາຍເນາະມື້ນີ້. ຊິຈະໄດ້ລົງຢູທູບເດີ. ແຕ່ງໃຫ້ແດ່ເດີ. ບໍ່ແຕ່ງກໍງາມແຫຼະ. ໄດ້. ພຸ້ນ ທາງໂຈ້ເຮົາເນາະ ນີ້ໜ້າຈະແມ່ນຄົນຂະເໝນບໍ່ນີ້? ຂະເໝນຕົກຍົນບໍ່? ມາໃສ? ໂອ້ ມາແຕ່ເລາະ. ບໍ່ຂຶ້ນໄປພຸ້ນບໍ່? ໄວບໍ່? ບ່າວຝົນກໍຖ່າຍຊ່ຳນີ້ແຫຼະ ບໍ່ເປັນຊິເວົ້າເນາະ ເພາະວ່າບ່າວຝົນກໍບໍ່ມີຄວາມຮູ້ດ້ານປະຫວັດສາດພໍປານໃດ. ຂຶ້ນໄປຖ່າຍເຂົາເຈົ້າເບິ່ງ. ຖ່າຍແລ້ວ ຖ່າຍແລ້ວ. ຄືຜູ້ນີ້ກໍພໍຮູ້ເນາະ ປະຫວັດສາດກ່ຽວກັບວັດພູນີ້. ເບິ່ງ ຂໍຖາມແດ່ ເຂົາສ້າງໃນປີໃດ ຮູ້ຢູ່ບໍ່? ມັນມີໃນປະຫວັດສາດຢູ່ວ່າເພິ່ນໄດ້ບັນທຶກໄວ້ຢູ່ບໍ່? ນີ້ບໍ່ຈື່ດອກ. ບໍ່ຈື່. ມີບໍ່? ນີ້ບໍ່ຈື່ ບໍ່ຈື່ຈັກປີ. ເຈົ້າກໍບ້ານຢູ່ກັບນີ້ບໍ່? ມານຳກັນເນາະພີ່ນ້ອງ. ມານຳກັນ. ຊື່ໂຈ້ນີ້ແຫຼະ ໄປວຽກຜູ້ນີ້ແຫຼະ. ເພິ່ນເມື່ອຍ ເຮັດວຽກກ່ຽວກັບເຮືອນນີ້ແຫຼະ ຕົກແຕ່ງເຮືອນ ເພດານບໍ່ ແຕ່ງທີ່ສຸດເລີຍ. ຜູ້ໃດສົນໃຈກໍສາມາດຕິດຕໍ່. ງາມທີ່ສຸດໃນເມືອງກະແຕງ. ງາມທີ່ສຸດໃນປະເທດລາວເນາະ ຜູ້ນີ້ ກ່ຽວກັບເພດານນີ້ ຖືວ່າອັນດັບໜຶ່ງຂອງເມືອງທ່າແຕງ ຕາມບ່າວຝົນຄິດເດ້. ສຳລັບຜູ້ອື່ນບໍ່ຮູ້ດອກ ເພິ່ນຊິຢູ່ໃນອັນດັບທີເທົ່າໃດ. ໄປເທິງໃສ? ໄປຕິ ພຸ້ນແຫຼະ ດຽວຂຶ້ນໄປພຸ້ນ ຈອມພຸ້ນ ບໍ່ຮູ້ວ່າຊິໄປຮອດຫຼືບໍ່ເນາະພີ່ນ້ອງ. ປາໂທ້ ພູນີ້ຖືວ່າສູງເຕີບເດ້. ພຸ້ນ ຈອມພູຢູ່ພຸ້ນລະ ແຕ່ວ່າມັນຈະສິ້ນສຸດນີ້ແຫຼະ ບ່ອນນີ້ ບ່ອນບໍ່ນ້ຳທ່ຽງເພິ່ນວ່າ ເພິ່ນເອີ້ນ ບໍ່ຮູ້ທ່ຽງແນວໃດ ເປັນຫີນແນວໃດວະໂຕນີ້ ແກະເບິ່ງໂຈ້. ຫຼາກຫຼາຍເນາະ ເພິ່ນແກະສະຫຼັກ. ອໍໂທ້ ພຸ້ນລະ ສ່ຳກັບເຈົ້າແມ່ນາຄີພຸ້ນລະ. ໄປ ຍ່າງໄປທາງໃດ? ພຸ້ນເນາະ ເຂົ້າໄປທາງພຸ້ນ. ປາໂທ້ ບໍ່ຮູ້ຈັກປີ ກະວ່າປະມານຈັກປີວະ ໄດ້ບໍ່ 1000 ປີ? ບໍ່ເຖິງບໍ່? ບໍ່ ເວົ້າ ເຮົາບໍ່ຮູ້ ເວົ້າບໍ່ໄດ້ເນາະ. ປະມານ 600-700 ປີນີ້ແຫຼະ. 600-700 ຈັ່ງວ່າແຫຼະ ເຮົາກໍບໍ່ທັນ ອາຍຸເຮົາກໍມີແຕ່ 26-27 ປີເອງ. ສາທຸ ໂພດ ປະໂຕ ເຂົ້າມານີ້ ພໍໄດ້ຖ່າຍ ຄຳແກ້ວ ຄຳແກ້ວຢູ່ໃນ ເມຍເຈົ້າໄປໃສ? ອ້າວ ດີຕິ ເຈົ້າໄດ້ເມຍເບິ່ງໃນຄລິບນີ້. ຕົວນີ້ກໍທາງອອກບໍ່? ຕົວນີ້ອີ່ຫຍັງ ເພິ່ນເອີ້ນອີ່ຫຍັງບາງຢ່າງ? ຮ້ານທ້າວບໍ່ ອີ່ຫຍັງ? ເຮືອນທ້າວເຮືອນນາງ ເຮືອນທ້າວເຮືອນນາງ ເອີ ແມ່ນ ພຸ້ນເຮືອນນາງເນາະ ຫຼັງນີ້ຈະເປັນເຮືອນທ້າວ. ໂອ້ ບ່າວຝົນຢູ່ເທິງພຸ້ນນະ. ຫຼັກໄຫຼນະ. ໂອ້ ສາທຸ ສາທຸ. ບໍ່ຮູ້ວ່າຮູບຫຍັງ ຮູບງູເນາະ ງູ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດສຽນ ວ່າງູເຈັດຫົວ. ມື້ນີ້ກະບໍ່ມີສາລະເນາະ ຄລິບທີ່ວ່າແບບຄລິບທ່ອງທ່ຽວມື້ໜຶ່ງ. ໂອ້ ບໍ່ຮູ້ເພິ່ນເອີ້ນຫຼັກຫຍັງວະນີ້ໂຈ ນີ້ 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 ຫຼັກຮົ້ວ ເຊົາ ເຊົາ ປະໂທ ວ່າຊິຂຶ້ນຮອດພຸ້ນ. ຂຶ້ນກໍຂຶ້ນ. ໄຫວບໍ່? ຄ່ຳໄດ ເອີ. ປົກກະຕິມານີ້ມີຄົນມາຂໍທານແຖວນີ້ເຕັມ ຄິດວ່າມີກະຊິເຮັດບຸນເລີຍ. ຮະ? ຍາມເທດສະການຄົນຫຼາຍ. ເຮໂລ. ບໍ່ແຕກຄືກັນນະ. ຕອນນັ້ນຂຶ້ນທາງນີ້ເນາະ ແຕ່ມັນເກົ່າແຮງ ມັນຂຶ້ນບໍ່ໄດ້. ໜ້າຈະແມ່ນນ້ຳມັນເຊາະເນາະ ມາແຕ່ພຸ້ນ ຝົນຕົກໜັກໆນີ້ນ້ຳເຊາະ ເຂົາກໍເລີຍເຮັດຄັນໄດ. ເອົາຖ່າຍນີ້ໂຈ ບໍ່ລະຊື້ເບິດ. ເທົ່າໃດນີ້? ໂຕ 50 ຄູ່ໜຶ່ງ 50 ຄິດວ່າຂາຍເອົາໄປກິນ ບໍ່ໄດ້ຂາຍໄປກິນເນາະ ເອົາມາປ່ອຍເນາະ. ນົກອີ່ຫຍັງ? ນົກກິບ. ຄູ່ໜຶ່ງ 50 ບໍ່? ເອົາໃຫ້ຄູ່ໜຶ່ງ. ເມື່ອຍອະ ຍ່າງມາ. ໄປພີ່ນ້ອງ ດຽວຊິໄປປ່ອຍຢູ່ເທິງພຸ້ນແຫຼະ. ປ່ອຍຢູ່ນີ້ຈະໄດ້ເຂົ້າມາຄອກອັນນີ້ຄືນອີກ. ພໍດີເອົາໄປຂາຍຕໍ່ອີກ. ວ່ານົກອັນນີ້ສະຫຼາດເນາະ ເຈົ້າຂອງເພິ່ນລ້ຽງມາດີ. ປ່ອຍແລ້ວເຂົ້າໄປໃນອັນນັ້ນຄືນອີກ ບ່ອນເຂົາຂັງໄວ້ຫັ້ນນະ ແລ້ວກໍມາປ່ອຍ ແລ້ວກໍມາຂາຍຕໍ່ອີກ. ເອົາ ໂຈະຖືໄວ້ ໃຫ້ມືກ້ອງເນາະ. ພຸ້ນແຫຼະ. ຄືບໍ່ໄວ້ບໍ່ນົກຢູ່ນີ້ເລີຍ ມັນຈັ່ງບໍ່ໜັກ. ໄປ. ຂ້ອຍເພື່ອໃຫ້ພວກເຈົ້າເທື່ອລະອັນ. ເຈົ້າແລ້ວລະບໍ່? ຍັງ. າເພື່ອເຈົ້າອັນໜຶ່ງ ຂ້ອຍອັນໜຶ່ງ ຂ້ອຍເຈົ້າອັນໜຶ່ງ. ເອົາມາຊັ້ນ ຂ້ອຍຊິຖືໂຕ. ເຈົ້າ FC ຊິວ່າຜູ້ສາວບໍ່ພົ້ນບໍ່ນີ້? ເອົາໄປກັບສະໂຈ. ເປັນເມຍຂອງມືກ້ອງນະ ນີ້ເມຍມືກ້ອງ. ໂອ້ຍ ໄປຜູ້ຊາຍເທິງເນາະ ເທິງສຸດພຸ້ນແຫຼະ. ຈັກເພິ່ນເຮັດແນວໃດ ບໍ່ຄົນກໍບໍ່ຮູ້ຄືກັນ. ໃຫ້ເຫັນນີ້ ມັນຢາກເຫຼື້ອມນີ້ເວີຍ. ຄົນໄດ້ເຫຼື້ອມກໍຢຸດກ່ອນ. ຄືເອົາມືຕົວໃດມາຢຸດ? ສີແດງເດ້. ໂອ້ ສະຫວ່າງດີ. ຄັກບໍ່? ງາມ. ເປີດຍ່າງໄປກ່ອນ ເອົາແຕ່ຖ່າຍມາຫາ. ເມື່ອຍ ແຕ່ກະຊິຂຶ້ນໄປໃຫ້ມັນສຸດພຸ້ນແຫຼະ ມັນສຸດເພິ່ນວ່າ ຂຶ້ນມານີ້ຂຶ້ນບໍ່ສຸດກະບໍ່ໄດ້ບຸນ ຕາມຄວາມເຊື່ອຖືຂອງຄົນແຖວນີ້ແຫຼະ. ເອົາຕິ ກົດຢຸດກ່ອນຕິ. ຮະ? ອີຫຍັງ? ນີ້ແຫຼະ ໄມ່ໄດ້ມືຖືລົງມາຕິ. ເອົ້າ ກໍຖື ກົດອັນນັ້ນກໍບໍ່ ຊິກົດອີຫຍັງກໍຖ່າຍເລີຍ ບໍ່ນີ້ມັນບໍ່ເຫຼື້ອມ. ໄປພີ່ນ້ອງ ບ່າວຝົນຊິພາຍ່າງພຸ້ນແຫຼະ ເປັນຫຼັກ ແຕ່ພຸ້ນນະ ພຸ້ນ ຍ່າງມາແຕ່ພຸ້ນເນາະ ໄກ 2-3 ຫຼັກພຸ້ນ. ຢ່າດຣາມາເດີຄລິບອັນນີ້ ເພາະເຮົາບໍ່ໄດ້ໄປຊ່ອຍເຫຼືອນະ ແຕ່ວ່າກະ ເພາະບ່າວຝົນກໍບໍ່ໄດ້ຖ່າຍຄລິບດົນລະ 2-3 ມື້. ໂອ້ຍ ເດັກນ້ອຍ ຊິໄປປ່ອຍຢູ່ເທິງພຸ້ນລະ. ພັກບໍ່? ຍັງຂັ້ນສຸດທ້າຍ ຫຼືວ່າລັອກສຸດທ້າຍພຸ້ນແຫຼະ. ແລ້ວກໍຊິຮອດຈຸດສູງສຸດ ຫຼືວ່າບ່ອນອີ່ຫຍັງເຂົາເອີ້ນ ບ່ອນອີ່ຫຍັງວະ ບ່ອນມັນມີຮູບຊ້າງເດ້ ຮູບປັ້ນຊ້າງ ທາດຊ້າງກັບອັນແຂ້. ເມື່ອຍ ແຕ່ກໍຕ້ອງໄປໃຫ້ຮອດພຸ້ນແຫຼະ ຈຸດໝາຍ. ທາງຕໍ່ ຂຶ້ນໄປພຸ້ນແຫຼະ ຈົນມັນສຸດພຸ້ນແຫຼະ. ປາໂທ້ ບໍ່ຮູ້ວ່າຈັກປີແລ້ວໂຕນີ້ ຮອດບໍ່ 1000 ປີເນາະ. ພຸ້ນ ຄົນມາກໍຫຼາຍຢູ່ ບໍ່ແຕ່ຄົນໄທ ຕ່າງປະເທດພຸ້ນແຫຼະ ເບິ່ງ ໄປ. ສາມຮອດພຸ້ນ ຕາຍກ່ອນ ບໍ່ຈັກນົກກໍໄດ້. ໄປລະ. ໄປພຸ້ນ ໄປຫາພຸ້ນໄປ ບ່ອນນ້ຳທ່ຽງ ໂຈະ ໄປປ່ອຍນົກນີ້ຫັ້ນໄປ. ປາໂທ້ ຖືວ່າສຸດເນາະ ຢູ່ນີ້ ພີ້ແຫຼະ ຊັ້ນເທິງສຸດ. ເອີຍ ພຸ້ນແຫຼະ. ຫຼັງນີ້ຖືວ່າເກົ່າເນາະ ເກົ່າສຸດກວ່າຫຼັງອື່ນອີກ ຜຸພັງເບິດເລີຍ. ໜ້າຈະເປັນວັດເນາະ ເພາະມີທາດຕອນນັ້ນ. ຖືວ່າສິ້ນສຸດເນາະບ່ອນນີ້. ສິ້ນສຸດ ບໍ່ນ້ຳສັກສິດເນາະບ່ອນນີ້ ເພິ່ນ ຕາມຄວາມເຊື່ອຖືຂອງເພິ່ນ ຈະເປັນບໍ່ນ້ຳສັກສິດ. ນີ້ ນ້ຳໃຕ້ຖ້ຳນີ້ ບໍ່ນ້ຳທ່ຽງເພິ່ນເອີ້ນ ເພິ່ນໄຫຼອອກມາຈາກຫີນໃຫຍ່ໆນີ້ແຫຼະ. ກໍໄຫຼມາພຸ້ນ ເຮົາກໍຕົງເອົາຢູ່ນີ້ແຫຼະ ມາອາບມາອັນນີ້. ປາໂທ້ ນ້ຳໄຫຼໝົດ. ຕົວນີ້ກໍຈະແກະສະຫຼັກມາ. ໃຜກໍມາກາບມາໄຫວ້ມາບູຊາກະ ລົງຄັກ. ໂອ້ ເບິ່ງນີ້ ໂອເຄ ບໍ່ເຄີຍປ່ອຍນົກ. ມື້ນີ້ຖືວ່າບ່າວຝົນກະຄັ້ງແລກເນາະ ໃນຊີວິດທີ່ວ່າປ່ອຍສັດ ຫຼືວ່າປ່ອຍນົກເນາະ. ບ່າວຝົນກໍບໍ່ເຄີຍຈັກເທື່ອ ແຕ່ວ່າມື້ນີ້ບ່າວຝົນມີໂອກາດ ກໍເລີຍໄດ້ຊິມາປ່ອຍ ປ່ອຍເອົາບຸນ. ບໍ່ຮູ້ວ່ານົກຊິໄດ້ບຸນບໍ່ ຫຼືວ່າບ່າວຝົນກໍບໍ່ຮູ້ນະ. ນົກກໍໄດ້ ບາງເທື່ອບ່າວຝົນກໍໄດ້ບຸນຄືກັນ. ຖືວ່າຄັ້ງແລກຂອງບ່າວຝົນນະພີ່ນ້ອງ. ດຽວບ່າວຝົນກໍຊິປ່ອຍ ອະທິຖານກ່ອນ. ມື້ນີ້ກໍມາປ່ອຍນົກເດີ ສາທຸ. ປ່ອຍແລ້ວກໍບໍ່ໃຫ້ເຂົາມາຈັບອີກ ບໍ່ໃຫ້ຈັບໄດ້ອີກ ໜີບິນໄປໄກໆ. ບ່ອນໃດທີ່ວ່າບິນແລ້ວມັນບໍ່ຖືກຈັບຫັ້ນນະ ເວົ້າງ່າຍໆຊະເນາະ ມືກ້ອງ. ໂອເຄ ຄູ່ໜຶ່ງເນາະ ສອງຜົວເມຍ ໄປບິນເລີຍ. ພຸ້ນ ເບິ່ງນົກ ອັນນີ້ນີ້ ນົກກະຈິບບໍ່ ນົກກະປີດບໍ່ ບໍ່ຮູ້ຄືກັນ. ຈັກ ທີນີ້ເອົາໄປຄືນເຈົ້າຂອງພຸ້ນລະ. ດຽວຂາລົງບ່າວຝົນຊິຄືນ. ຄູ່ໜຶ່ງກໍປະມານ 100 ບາດ ປະມານນີ້ ຄູ່ໜຶ່ງກໍປະມານ 100 ບາດ ປະມານນີ້ແຫຼະ ຕົວຜູ້ກັບຕົວເມຍ. ທຸກຄົນກໍໄດ້ປ່ອຍໃຫ້ເພິ່ນລະ ສາທຸ. ເປັນຫີນເນາະ ເປັນພະລານຫີນ ແຕ່ກໍຍັງມີກົກໝາກມ່ວງ ໝາກມ່ວງປ່າ ກົກບັກໃຫຍ່ພຸ້ນແຫຼະເນາະ ໂຈເນາະ. ໝາກມ່ວງເນາະນີ້ເນາະ ກໍຍັງມີກົກໝາກໄມ້ຢູ່ເນາະ ຄືວ່າເປັນຫີນເບິດ. ນີ້ໝາກມີ້ຫຍັງກໍມີເບິດ ຫຼືວ່າໝາກຂະນຸນແມ່ຍາຍປິກຕົວນີ້ ໝາກຂະນຸນແມ່ຍາຍປິກ ຜີຂະນຸນ. ຖືວ່າຫຼັງນີ້ເກົ່າທີ່ສຸດ. ນີ້ບ່ອນເປັນວັດເນາະ ມີອັນນີ້ ທາດອັນນີ້ ລົ້ມເບິດແລ້ວ ທີນີ້ພັງເບິດແລ້ວ. ບ່ອນນີ້ຈະເປັນຫຼັງໜຶ່ງອີກ ຕາມເບິ່ງເດ້ ມັນຈະມີບ່ອນແກະສະຫຼັກ. ຖ່າຍໄປ ຫຼາຍແທ້ເຄື່ອງ. ມານີ້ ເຂົ້າມາ. Der Professor von Wien Museum, ne? Ja. Ich hab das gefragt, ja. ບູຊາ ໄຫວ້ບູຊາ ບໍ່ຜິດເດ້ເນາະ ຖ່າຍ ຖື ເຈົ້ານັ່ງນີ້ກໍສະບາຍ. Ich habe also auch Partner, ja, von der Wien, ja, von sogenannte, von der Gneisen Touristik. Große Gruppe, genauso wie Studio Social. 18 Personen bis 24 Personen. Ja, das sind große Gruppen. Ja, ja. Oder im Norden, ບໍ່ເຄີຍ die Gruppe, die fährt weiter, ne? Ja, ja, ja. Maya, ja. Maya ist ganz bekannt, ist einer der größten in Deutschland. Ja, ja, ja. Und Lernidee auch so bekannt bei ihrer ອະທິຖານກ່ອນ ບາດນີ້ Sie sehen hier, also den ຕົ້ນອະທິຖານ Das sind Fenster von hier. Das ist also begleitet genauso wie 1000 Jahre. ຕົວນີ້ວາງໃສ່ໂຈະ ນີ້ບໍ່? ປົງໃສ່ກໍໄດ້. ຢູ່ໃນສຸດ. ແກະໄປຫຍັງ? ໄປ ໂອ້ ໄປເນາະ ຄັນ. ງາມ ເຈົ້າກໍເອົາຕິ ເອົາເມືອບ້ານ ບໍ່ເອົາເມືອບ້ານ. ໂອ້ ບັນຍາກາດຍາມແລງ ບັນຍາກາດຍາມແລງ ໜອງອີ່ຫຍັງແຫຼະ ໜອງບູຮານເນາະ ຕົວນັ້ນແມ່ນຫວາ? ຖ້າບໍ່ຝົນບໍ່ຈື່ ຈື່ບໍ່ຜິດເນາະ ສອງໜອງຫັ້ນ. ໂອ້ ທາງ ປາໂທ້ ພຸ້ນ ເມືອບ້ານເຮົາ 100 ປາຍຫຼັກພຸ້ນແຫຼະ. ໂທ້ ມືດຄ່ຳມາແລ້ວພີ່ນ້ອງ ຮອດພຸ້ນ ແຕ່ກໍບໍ່ເປັນຫຍັງເນາະ ເຮົາກໍໄດ້ມາຮອດແດ່ ມາເຮັດບຸນ ມາປ່ອຍນົກຫັ້ນແຫຼະ ແລ້ວກໍໄດ້ມາວຽກຂອງຜູ້ນີ້. ສະບາຍດີ ຈັ່ງໃດ ມື້ໃດຊິລົງວຽກຢູ່ບ່ອນໄປເບິ່ງມື້ນີ້? ປະມານປີໜ້າ ປີໜ້າ ໂອ້ ປີໜ້າ ຖືວ່າເດືອນໜຶ່ງພຸ້ນລະເນາະ. ນີ້ແນມກ້ອງຕິ ປານນັ້ນຊິໄປເຮັດຄລິບນຳ. ເພິ່ນນີ້ຖືວ່າຜູ້ຮັບເໝົາກ່ຽວກັບເຮືອນເນາະພີ່ນ້ອງ ຜູ້ໃດສົນໃຈກໍສາມາດຕິດຕໍ່ຫາບ່າວຝົນເນາະ ບ່າວຝົນກໍຊິປະສານຫາເພິ່ນ. ນີ້ແຫຼະນະ ໂອເຄເນາະ ພີ່ນ້ອງ. ໂທ້ ຄ່ຳແລງລົງມາ ວິວເນາະ ແຕ່ວ່າບ່ອນບ່າວຝົນຢູ່ນີ້ຈະບໍ່ມີແດດແລ້ວ ເພາະວ່າພູນີ້ມັນບັງແລ້ວ. ຕາເວັນເລີ່ມຕົກດິນແລ້ວ ຕອນນີ້ກໍປະມານ 5 ໂມງ 4 ໂມງປະມານນີ້ 4 ໂມງແລງ 5 ໂມງແລງເນາະ. ບ່າວຝົນກໍດີໃຈເນາະ ໄດ້ມານີ້ ແຕ່ວ່າຈຸດປະສົງຂອງບ່າວຝົນຄືບໍ່ໄດ້ມາຫຼິ້ນມາທ່ຽວນີ້ແຫຼະ. ຈຸດປະສົງຂອງບ່າວຝົນກໍຄືໄປສົ່ງໝູ່ ເພາະວ່າເພິ່ນໄປວຽກ ໄປເບິ່ງວຽກເນາະ ໜ້າງານ ຫຼືວ່າໜ້າວຽກຫັ້ນແຫຼະ ໄປເບິ່ງເຮືອນທີ່ວ່າເພິ່ນຈະມາເຮັດໃນປີໃໝ່ເນາະພີ່ນ້ອງ. ເອົ້າ ກ່ອນອື່ນໝົດ ບ່າວຝົນກໍຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງ ມາຊົມ ມາຕິດຕາມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບ. ບ່າວຝົນກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ບໍ່ໄປກັບຜີ ບໍ່ໜີກັບເພິ່ນເດີ ອາຍຸໝັ້ນຂວັນຍືນ. ເຮັດວຽກ ຫຼືວ່າການງານອັນໃດກໍຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນທີ່ການງານຕ່າງໆ ສາທຸ. ໂອເຄ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ. ເດີນທາງກັບກ່ອນນະພີ່ນ້ອງ.